ບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ສຳລັບສະພາບອາກາດຢູ່ໃນມື້ນີ້ ແມ່ນຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ໃນແຕ່ລະພາກ. ຕໍ່ໄປເຮົາມາຕິດຕາມເບິ່ງແຜນທີ່ອາກາດ ແລະ ຮູບພາບດາວທຽມນຳກັນເລີຍ. ຄວາມກົດດັນອາກາດຕ່ຳຂອງອາກາດຮ້ອນ ໄດ້ປົກຄຸມຢູ່ທົ່ວທຸກພາກຂອງປະເທດລາວໂດຍກຳລັງປານກາງ, ສົມທົບກັບກະແສລົມຕາເວັນຕົກພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດແມ່ນຈະຮ້ອນຫາຮ້ອນອ້າວຢູ່ໃນຕອນບ່າຍ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ໃນແຕ່ລະພາກ ແລະ ຕົກປານກາງ ພ້ອມມີລົມພັດແຮງຢູ່ທາງແຂວງພາກກາງລົງຫາພາກໃຕ້. ຕໍ່ໄປເຮົາມາຕິດຕາມເບິ່ງສະພາບອາກາດຢູ່ໃນແຕ່ລະພາກນຳກັນເລີຍ. ພາກເໜືອດ້ານຕາເວັນອອກ ອາກາດຮ້ອນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20% ຂອງພາກ. ອຸນຫະພູມຢູ່ໃນລະຫວ່າງ 18 ຫາ 30 ອົງສາ. ພາກເໜືອດ້ານຕາເວັນຕົກ ອາກາດຮ້ອນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 25% ຂອງພາກ. ອຸນຫະພູມຢູ່ໃນລະຫວ່າງ 18 ຫາ 35 ອົງສາ. ທີ່ນະຄອນຫຼວງວຽງຈັນ ອາກາດຮ້ອນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງບໍລິເວນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 25%. ອຸນຫະພູມຢູ່ໃນລະຫວ່າງ 26 ຫາ 35 ອົງສາ. ພາກກາງ ອາກາດຮ້ອນຫາຮ້ອນອ້າວ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 40% ຂອງພາກ. ອຸນຫະພູມຢູ່ໃນລະຫວ່າງ 23 ຫາ 38 ອົງສາ. ສຳລັບແຂວງໄຊສົມບູນ ອາກາດເຢັນໃນຕອນກາງຄືນຫາຕອນເຊົ້າ ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 25%. ອຸນຫະພູມຢູ່ໃນລະຫວ່າງ 18 ຫາ 33 ອົງສາ. ພາກໃຕ້ ອາກາດຮ້ອນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 45% ຂອງພາກ. ອຸນຫະພູມຢູ່ລະຫວ່າງ 21 ຫາ 38 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ ແລະ ມີລົມພັດແຮງຢູ່ບາງບໍລິເວນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 35%. ອຸນຫະພູມຢູ່ໃນລະຫວ່າງ 15 ຫາ 25 ອົງສາ. ລາຍງານຝຸ່ນລະອອງ PM 2.5 ປະຈຳວັນທີ 5 ພຶດສະພາ 2025 ທີ່ສະຖານີນະຄອນຫຼວງວຽງຈັນແທກໄດ້ 66 ໄມຄອນ ແລະ ທີ່ສະຖານີແຂວງບໍລິຄຳໄຊແທກໄດ້ 71 ໄມຄອນ. ຈາກຈຸດວັດແທກຄຸນນະພາບອາກາດດັ່ງກ່າວ ແມ່ນມີຄ່າເກີນມາດຕະຖານ ຄືຫຼາຍກວ່າ 50 ໄມຄອນ, ເຊິ່ງເລີ່ມມີຜົນກະທົບຕໍ່ສຸຂະພາບເລັກນ້ອຍ. ໃຫ້ປະຊາຊົນທີ່ອາໄສຢູ່ເຂດດັ່ງກ່າວ ແມ່ນໃຫ້ຫຼີກລ່ຽງການເຮັດກິດຈະກຳກາງແຈ້ງ ແລະ ນຳໃຊ້ອຸປະກອນປ້ອງກັນຕົນເອງ. ລາຍງານອຸຕຸກະເສດປະຈຳອາທິດ ປະຈຳວັນທີ 5 ພຶດສະພາ 2025. ການຄາດຄະເນລະດູການໃນລະຫວ່າງເດືອນພຶດສະພາຫາເດືອນກໍລະກົດ 2025. ການຄາດຄະເນສຳລັບສະພາບອຸນຫະພູມ ພາກກາງ ແຂວງວຽງຈັນ ແມ່ນມີທ່າອ່ຽງສະພາບອຸນຫະພູມແມ່ນຢູ່ໃນເກນປົກກະຕິ. ສ່ວນແຂວງອື່ນໆທົ່ວທຸກພາກ ແມ່ນມີທ່າອ່ຽງສະພາບອຸນຫະພູມແມ່ນສູງກວ່າເກນປົກກະຕິ. ການຄາດຄະເນສຳລັບສະພາບນ້ຳຝົນ ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ພາກເໜືອດ້ານຕາເວັນຕົກ ແຂວງອຸດົມໄຊ, ບໍ່ແກ້ວ, ຫຼວງນ້ຳທາ ແລະ ຫຼວງພະບາງ, ພາກກາງ ນະຄອນຫຼວງວຽງຈັນ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ, ພາກໃຕ້ ແຂວງຈຳປາສັກ ແມ່ນມີທ່າອ່ຽງສະພາບນ້ຳຝົນແມ່ນຊຸ່ມກວ່າເກນປົກກະຕິ, ສ່ວນແຂວງອື່ນໆແມ່ນຢູ່ໃນເກນປົກກະຕິ. ຄວາມສ່ຽງອຸຕຸກະເສດສຳລັບເດືອນພຶດສະພາ 2025. ການຄາດຄະເນຄວາມສ່ຽງກ່ຽວກັບອາກາດຮ້ອນອ້າວ ແມ່ນມີຄວາມສ່ຽງລະດັບປານກາງຢູ່ແຂວງບໍ່ແກ້ວ. ຂໍ້ມູນອຸຕຸກະເສດປະຈຳອາທິດສຳລັບເຂົ້ານາແຊງ ແລະ ພືດຜັກ ໃນລະຫວ່າງວັນທີ 5 ຫາວັນທີ 11 ພຶດສະພາ 2025. ໃນໄລຍະໜຶ່ງອາທິດຂ້າງໜ້າ ແມ່ນມີຄວາມສ່ຽງສະພາບອາກາດຮ້ອນອ້າວຢູ່ລະດັບປານກາງ ຢູ່ເຂດເມືອງຈຳພອນ ແຂວງສະຫວັນນະເຂດ. ເຂົ້ານາແຊງຢູ່ໃນໄລຍະການຈະເລີນເຕີບໂຕຂອງເຂົ້າອອກດອກ, ສຸກແກ່ ແລະ ພືດຜັກ. ໃຫ້ປະຊາຊົນຕິດຕາມຂ່າວພະຍາກອນອຸຕຸກະເສດ, ກວດກາຄວາມຊຸ່ມຂອງດິນ, ຮັກສາລະດັບນ້ຳໃຫ້ເໝາະສົມເພື່ອຮັບປະກັນການຈັດການນ້ຳທີ່ດີ, ນຳໃຊ້ນ້ຳຈາກແຫຼ່ງທຳມະຊາດ ແລະ ຊົນລະປະທານ, ນຳໃຊ້ສະໝຸນໄພ, ຢາປາບສັດຕູພືດ ແລະ ຢາຂ້າເຊື້ອລາປະສົມກັນ, ນຳໃຊ້ຝຸ່ນເພື່ອຄວາມແຂງແຮງຂອງເຂົ້າ ແລະ ພືດຜັກ, ນຳໃຊ້ມາດຕະການທີ່ເໝາະສົມສຳລັບພະຍາດເພ້ຍຈັກຈັ່ນສີນ້ຳຕານທີ່ມີຄວາມສ່ຽງປານກາງ, ໃ ໃຫ້ປະຊາຊົນຕິດຕາມຄຳແນະນຳຈາກຂະແໜງກະສິກຳ ເພື່ອບໍ່ໃຫ້ເຂົ້າຂາດນ້ຳຈາກສະພາບອາກາດຮ້ອນເອົ້າ ແລະ ຫຼຸດຜ່ອນຄວາມເສຍຫາຍຕໍ່ການຈະເລີນເຕີບໂຕຂອງເຂົ້າອອກດອກ, ສຸກແກ່ ແລະ ພືດຜັກ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວສານການພະຍາກອນອາກາດໄດ້ທີ່ເຟສບຸກ ແລະ ຢູທູບ ທີ່ຂຶ້ນດ້ານລຸ່ມນີ້. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.